ນີ້ທຸກຄົນ ມີໃຜເຄີຍກິນບໍ່ ທີ່ເຮົາບອກໄປໃນຄລິບແລ້ວວ່າເຂົ້າໜຽວຕອກຊໍ້ນີ້ ມື້ນີ້ເຮົາຈະມາຊິມໃຫ້ເບິ່ງ. ດຽວມາຊິມນຳກັນວ່າລົດຊາດມັນເປັນແນວໃດ. ຈະແກະກ່ອນ. ນີ້ ເອົາລິບໆ ແຊບເນາະທຸກຄົນ. ອັນນີ້ບໍ່ໄດ້ກິນໃນຮອບ 1 ປີ. ອັນນີ້ມັນຈະຫອມອັນເຂົ້າດອກຊໍ້ທີ່ເຮົາໃສ່ເນາະ. ມີໃຜເຄີຍກິນບໍ່? ສ່ວນໂຕຂ້ອຍວ່າແຊບເດ້ທຸກຄົນ. ໃຜເຄີຍກິນບໍ່ ຄອມເມັນມາບອກກັນແດ່ເດີ ລົດຊາດເປັນແນວໃດ. ແຊບ. ໂອ້ ກິນຫຼາຍບໍ່ໄດ້ ມັນອີ່ມ ມັນຢາກ ມັນຫໍ່ໃຫຍ່ໂພດເລີຍທຸກຄົນ. ມື້ນີ້ແຕ່ງໜ້າງາມເດີ ນີ້. ຄວາມຈິງແຕ່ລະມື້ກໍບໍ່ໄດ້ໄປໃສແຫຼະ ມື້ໃດຢູ່ເຮືອນ ມື້ໃດວ່າງກໍແຕ່ງໜ້າຖ່າຍຄລິບປົກກະຕິເລີຍທຸກຄົນ ບໍ່ໄດ້ເຮັດຫຍັງເລີຍ. ບາງຄົນເນາະ ນີ້ໄປແຄຄົນອື່ນວ່າ ເອີ ຢູ່ເຮືອນຊື່ໆກໍແຕ່ງໜ້າແນວນັ້ນແນວນີ້. ສ່ວນໂຕຂ້ອຍ ຂ້ອຍຄິດວ່າສິດຂອງຂ້ອຍເນາະ ຂ້ອຍຈະແຕ່ງຫຼືບໍ່ແຕ່ງມັນກໍເລື່ອງຂອງຂ້ອຍ. ທີ່ສຳຄັນເນາະ ເພື່ອແຕ່ງເພື່ອຄວາມໝັ້ນໃຈຂອງຕົວເອງ. ຖ້າເຮົາແຕ່ງແລ້ວເຮົາໝັ້ນໃຈ ຖ້າແຕ່ງແລ້ວເຮົາໂອເຄ ເຮົາແຕ່ງແລ້ວເຮົາບໍ່ຕ້ອງໄປສົນຄົນອື່ນ ຈະເວົ້າແນວໃດກໍຢ່າ. ສ່ວນຕົວຂ້ອຍມັກແຕ່ງໜ້າ ເພາະວ່າແຕ່ງແລ້ວຮູ້ສຶກວ່າມັນງາມຂຶ້ນ ແມ່ນບໍ່? ສ່ວນເລື່ອງທີ່ຄົນອື່ນວ່າບໍ່ຕົງປົກ ຫຼືວ່າອີ່ຫຍັງກໍຢ່າ ເຮົາກໍບໍ່ໄດ້ສົນ ເຂົາກໍບໍ່ໄດ້ຕົງປົກຄືກັນ. ໂອ້ຍ ຜົມນີ້ກໍຕິດໆຢູ່ ມື ໂອ້ຍ ແຕ່ເຄີຍແຕ່ງໜ້າເລັບຕິດຢູ່ນີ້ ບໍ່ໄດ້ອອກເລີຍ. ຕອນນີ້ເປັນເວລາ 11 ໂມງ ແຕ່ວ່າໄຟດັບຕັ້ງແຕ່ປະມານ 7 ໂມງມື້ວານຕອນຄ່ຳຫັ້ນນະ. ຕອນນີ້ຍັງບໍ່ມາເລີຍທຸກຄົນ ດັບແທ້ດັບວ່າ ແບັດກໍຊິເບິດລະ. ໂອ້ຍ ສຽງດັງໆ. ແມ່ນຫຍັງກ່ອນ ທຸກຄົນວ່າຂ້ອຍແຕ່ງໜ້າງາມບໍ່? ເປັນຈັ່ງໃດ? ຜ່ານຫວາ? ອັນນີ້ກໍຄືແຕ່ຈະບອກວ່າ ແຕ່ກ່ອນເນາະ ແຕ່ງໜ້າບໍ່ເປັນເລີຍ ຄືຕອນຍັງນ້ອຍເນາະ ຊິເວົ້າໃຫ້ຟັງ ປະມານເຂົ້າຫ້ອງ ປ.5 ປະມານນີ້ຊະ ຂ້ອຍໄປໂຮງຮຽນເນາະທຸກຄົນ ແລ້ວຕອນນັ້ນກໍຄືບໍ່ທາຫຍັງເລີຍ ລ້າງແຕ່ໜ້າ ແລ້ວກໍມັດຜົມ ແລ້ວກໍໄປໂຮງຮຽນເລີຍທຸກຄົນ. ແລ້ວມີມື້ໜຶ່ງ ຂ້ອຍມີຄວາມຮູ້ສຶກຄືຢາກທາລິບ ຂ້ອຍເຫັນໝູ່ເຂົາເຈົ້າທາເດ້ ເຂົາເຈົ້າທາງາມເດ້ ເຮົາກໍເລີຍຢາກງາມຄືເຂົາເນາະ ແລ້ວຂ້ອຍກໍເລີຍລັກລິບຂອງແມ່ຫັ້ນນະມາທາ ແລ້ວປະເດັນກໍຄືທາແລ້ວ ແລ້ວມັນແບບ ເຮົາແບບບໍ່ເຄີຍທາຫັ້ນນະ ແບບປາກມັນແດງ ແລ້ວມັນຮູ້ສຶກແບບແປກໆນະທຸກຄົນ ແຮງລິບມັນເປັນລິບທີ່ກັນນ້ຳ ແລ້ວກໍແດງອີກ ຂ້ອຍກໍເລີຍທາເນາະ ທາໄປແບບ ໃນປົກກະຕິນະ ຈະທາແບບ ເຂົາເຈົ້າຄ່ອຍໆທານີ້ ຂ້ອຍກໍບໍ່ເຄີຍມີປະສົບການ ບໍ່ເຄີຍທາມາກ່ອນ ຫຍັງ ທາຫຼາຍເລີຍແຫຼະ. ພໍທາແລ້ວປຸບ ອີນີ້ກໍມາແຍງແວ່ນແລ້ວບາດນີ້ ຮະ ຄືເປັນແບບນີ້ ເຂົາເຈົ້າທາຄືບໍ່ໄດ້ເປັນແບບນີ້. ແລ້ວຮູ້ບໍ່ ຂ້ອຍແນວໃດ ຂ້ອຍເຊັດ ແລ້ວມັນເຊັດບໍ່ອອກ ເຊັດຈັ່ງໃດກໍເຊັດບໍ່ອອກ ແບບປາກນີ້ນະ ຈົນແດງເບິດເລີຍ ແບບຂ້ອຍເຊັດນະ. ອີນີ້ກໍເລີຍຈຳໃຈເນາະ ໄປໂຮງຮຽນ ໄປໂຮງຮຽນເລີຍ ໄປໂຮງຮຽນເລີຍ. ແຕ່ວ່າໃນໃຈນີ້ຄິດວ່າ ຊິມີຄົນທ້ວງກູບໍ່ ເຂົາເຈົ້າຊິວ່າຈັ່ງໃດວ່າກູທາລິບນັ້ນໆນີ້. ກໍບໍ່ໄດ້ມີໃຜທ້ວງເດ້ທຸກຄົນ ມັນກໍແປກໆຢູ່ ເພາະວ່າ ແຕ່ວ່າຕັດມາຕອນນີ້ກໍຄືແຕ່ງໜ້າເປັນແລ້ວເດີ. ແລ້ວຊິມາເວົ້າໃຫ້ຕໍ່ອີກ ແຕ່ພໍໃຫຍ່ຂຶ້ນອີກໜ້ອຍໜຶ່ງ ປະມານຮຽນຢູ່ ມ.2 2 ຫຼືວ່າ ມ.3 ນີ້ ຂ້ອຍນະບໍ່ຮູ້ສະໄຕການແຕ່ງໜ້າຂອງຕົວເອງ. ແລ້ວຜູ້ບອກໃຫ້ທາລິບສີຫຍັງ ຂ້ອຍທາລິບສີສົ້ມ ຫຼືວ່າສີແດງທີ່ມັນກ່ຳໆນະ. ຕອນນີ້ຂ້ອຍມາທາມັນບໍ່ຄືຈັກໜ້ອຍເລີຍທຸກຄົນ. ຕອນນັ້ນຂ້ອຍທາແລ້ວຂ້ອຍກັບໄປເບິ່ງຮູບ ເບິ່ງຄລິບໂຕທີ່ເຄີຍຖ່າຍໄວ້ຫັ້ນນະ ມາເບິ່ງແລ້ວແບບ ເອະ ຄິດໄດ້ຈັ່ງໃດໄປທາລິບສີນີ້. ບັດມາຕອນນີ້ທາແບບສີອ່ອນໆ ສີບົວໆ ຈັ່ງຊີ້ ກໍຄືເລີຍທຸກຄົນໃດ. ຖ້າໃຜແບບຍັງບໍ່ພົບເຈີສະໄຕຂອງຕົວເອງ ສະໄຕການແຕ່ງໜ້າຂອງຕົວເອງ ກໍລອງໄປຫຼາຍແບບເບິ່ງເດີທຸກຄົນເດີ. ແລ້ວກະຂ້ອຍເປັນຄົນທີ່ບໍ່ມັກປັດມັດຄາລາຕອນນັ້ນ ເພາະຂ້ອຍຮູ້ສຶກວ່າມັນແປກໆ ແລ້ວກໍຮູ້ສຶກວ່າມັນເຮັດໃຫ້ຕາດຳໆ ມັນຄືແປກໆນະ. ບັດມາຕອນນີ້ນະ ມື້ໃດບໍ່ປັດກໍຄືຮູ້ສຶກບໍ່ໝັ້ນໃຈເລີຍ. ແລ້ວກໍແຕ້ມຄິ້ວຄືກັນ ຂຽນຄິ້ວ ຂຽນຄິ້ວຄືກັນ. ຂ້ອຍບໍ່ມັກຂຽນຄິ້ວເລີຍທຸກຄົນ. ຂ້ອຍຮູ້ສຶກວ່າຖ້າຂຽນຄິ້ວແລ້ວມັນຮູ້ສຶກຄືໜ້າແກ່ ຫຼືວ່າອີ່ຫຍັງນີ້ນະ. ບັດມາຕອນນີ້ຄືຂຽນຈ້ະ ບໍ່ຂຽນກໍຮູ້ສຶກບໍ່ງາມເລີຍທຸກຄົນ ອີ່ຫຼີ. ແລ້ວກໍດໍລີອາຍຄືກັນ ຕອນນັ້ນຂ້ອຍກໍບໍ່ມັກເຮັດຄືກັນ ດໍລີອາຍ ແທບຊິບໍ່ເຮັດຫຍັງເລີຍ ມີແຕ່ທາລິບ ແລ້ວກໍໃຊ້ລິບໂຕນັ້ນມາທາແກ້ມ ທາຕາ ແຄ່ນີ້ ແຄ່ນີ້ຈົບ. ຕອນນີ້ບໍ່ໄດ້ເລີຍ ຕ້ອງແຕ່ງ ແຕ່ງບໍ່ໄດ້. ແລ້ວກະຄອນທົວຄືກັນ ຕອນນີ້ຂ້ອຍຕິດຄອນທົວແຮງ ດັງ ສັນດັງ ຫຼືວ່າດັງຊີ້ນະ ຂ້ອຍບໍ່ຄອນທົວ ຮູ້ສຶກບໍ່ໝັ້ນໃຈຂຶ້ນມາເລີຍທຸກຄົນ ອີ່ຫຼີກໍ. ແລ້ວກະອັນ ຊ່ວງນັ້ນເນາະ ທີ່ປະມານຢູ່ປະມານ ມ.2 ນີ້ແຫຼະ ອັນ ຂ້ອຍເປັນສິວເລີຍທຸກຄົນ ເປັນສິວຫຼາຍ ຫຼາຍແຮງ. ມ.2 ແລ້ວທຸກຄົນ ເປັນສິວນະ ແບບຂ້ອຍແພ້ຄຣີມ ຄຣີມມະນາວ ໂຕທີ່ມັນເປັນອັນໂຕສີບົວໆ ອັນນີ້ຢ່າດຣາມາເດີ ອັນນີ້ຕາມສ່ວນຕົວເນາະ. ຂ້ອຍເຫັນໝູ່ໃຊ້ ອັນ ມັນກໍເລີຍບອກວ່າ ໃຊ້ດີເດ້ ອຸ້ຍ ເວລາຊິໝົດລະ ສຸໄປລອງ ອັນ ມາໃຊ້ເບິ່ງແໝ ມັນດີເດ້ ຊີ້. ອີນີ້ກັບໝູ່ອີກຄົນກໍໄປເອົາ ແລ້ວບາດນີ້ໄປຊື້ມາ ມາລອງໃຊ້ປຸບ ມື້ແລກມັນກໍປົກກະຕິເນາະ ມັນບໍ່ໄດ້ເປັນຫຍັງ. ມື້ຕໍ່ມາຮູ້ສຶກແບບ ເອະ ຮູ້ສຶກຄັນໆ ອີ່ຫຍັງແປກໆແລ້ວ ແລ້ວກໍໄປຖາມໝູ່ ມັນກໍບອກວ່າມັນກໍຄັນຄືກັນ. ແລ້ວຮູ້ບໍ່ ອີນີ້ກໍບໍ່ຍອມອີກ ໃຊ້ອີກມື້ທີສາມ. ບາດນີ້ໃຊ້ໄປປະມານ ເໝືອນໄປເຄິ່ງກັບແລ້ວທຸກຄົນ ມັນຄັນ ອີນີ້ກໍຍັງໃຊ້ຢູ່ ຄືປຶກແທ້ວ່າ. ແລ້ວພໍຫຼັງໆເນາະ ຊ່ວງຫຼັງໆມາປຶບ ເລີ່ມມີສິວຂຶ້ນແລ້ວທຸກຄົນ ເລີ່ມປະມານ 2 ເດືອນໜຶ່ງຕໍ່ມາຊີ້ນະ ສິວຂຶ້ນແບບໂຄດຫຼາຍເລີຍທຸກຄົນ. ແລ້ວຂ້ອຍກໍຢ້ານແຮງຕອນນັ້ນ ບໍ່ກ້າແຍງແວ່ນເລີຍທຸກຄົນ. ແລ້ວຂ້ອຍຄິດໄດ້ວ່າ ຊີວິດນີ້ກູຊິໜ້າໃສນຳເຂົາຢູ່ຫວາ. ຮູ້ບໍ່ ຂ້ອຍໃຊ້ຫຍັງ? ຂ້ອຍໃຊ້ຄຣີມໃສ່ນ້ຳ. ຊ່ວງນັ້ນຂ້ອຍໃຊ້ຄຣີມໃສ່ນ້ຳ ແລ້ວມີຫຼາຍຄົນແນະນຳມາ ແຕ່ຂ້ອຍກໍບໍ່ເຊື່ອເລີຍ ຈົນກວ່າໄດ້ລອງ ໄດ້ລອງໃຊ້ຈົນດີ ຫາຍດີແລ້ວ ຫາຍເຊົາແລ້ວນະ. ສິວຂ້ອຍເຊົາແລ້ວ ຂ້ອຍກໍເລີກໃຊ້. ດຽວນີ້ຂ້ອຍກໍບໍ່ໄດ້ໃຊ້ຄຣີມໃສ່ນ້ຳແລ້ວທຸກຄົນ ເພາະວ່າມັນດີແລ້ວ ຂ້ອຍກໍເລີຍເຊົາ. ຕອນນີ້ຂ້ອຍກໍບຳລຸງໜ້າແບບປົກກະຕິ ໃຊ້ແຄ່ແນວບຳລຸງ ແລ້ວກໍທາກັນແດດ ມາກໜ້າ ຂັດອີ່ຫຍັງຕ່າງໆນີ້ແຫຼະ. ໂອ້ຍ ເວລາຈະໝົດແລ້ວ. ຖ້າໃຜເຄີຍກິນກໍຄອມເມັນມາບອກກັນແດ່ເດີ ລົດຊາດເປັນແນວໃດ. ບາຍບາຍ.